ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕອນນີ້ຂ້າພະເຈົ້າກໍຢືນຢູ່ທີ່ສວນມິດຕະພາບລາວຫວຽດນາມເນາະ, ຊຶ່ງທາງດ້ານໜ້າຂອງຂ້າພະເຈົ້ານີ້ກໍເປັນຮູບປັ້ນຂອງບຸກຄົນສຳຄັນເນາະ, ກໍຄືປະທານໄກສອນ ພົມວິຫານ, ປະທານໂຮຈິມິນ ແລະ ປະທານສຸພານຸວົງເນາະ, ຖືວ່າເປັນສັນຍະລັກມິດຕະພາບອັນດີງາມລະຫວ່າງລາວຫວຽດນາມ. ສວນສາທາລະນະແຫ່ງນີ້ໄດ້ເປີດຢ່າງເປັນທາງການເປັນເວລາປີກວ່າໆແລ້ວເນາະ, ຖືວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ສຳຄັນ ແລະ ກໍມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ, ມິດຕະພາບອັນດີງາມລະຫວ່າງລາວຫວຽດນາມ ກາຍເປັນສະຖານທີ່ທ່ອງທ່ຽວທີ່ຜູ້ຄົນມາພັກຜ່ອນເນາະ ຢູ່ໃນນະຄອນຫຼວງວຽງຈັນ ຊຶ່ງຕັ້ງຢູ່ເຂດດົງໝາກຄາຍເນາະ, ຖືວ່າເປັນອີກໜຶ່ງສວນທີ່ວ່າສຳຄັນ ເປັນມິດຕະພາບທີ່ດີງາມເນາະ. ເອົາເປັນວ່າເຮົາຈະເຂົ້າໄປໃກ້ໆຮູບປັ້ນເນາະ, ຊຶ່ງຈະມີການແກະສະຫຼັກລວດລາຍດ້ວຍຫີນອ່ອນເນາະ. ຕອນນີ້ເຮົາກໍຫຍັບເຂົ້າມາໃກ້ໆຮູບປັ້ນຫຼໍ່ແລ້ວເນາະ, ຮູບປັ້ນຫຼໍ່ປະທານໄກສອນ ພົມວິຫານ, ປະທານໂຮຈິມິນ ແລະ ປະທານສຸພານຸວົງເນາະ, ຖືວ່າເປັນຮູບປັ້ນຂະໜາດໃຫຍ່ເນາະ ດ້ວຍຫີນສີຂາວລະອຽດເນາະ, ຊຶ່ງທາງດ້ານເທິງກໍເປັນທຸງຊາດຫວຽດນາມ ແລະ ກໍທຸງຊາດລາວເນາະ. ສຳລັບດ້ານລຸ່ມຮູບປັ້ນເພິ່ນກໍມີຈາລຶກອັກສອນຂຽນໄວ້ຢ່າງຊັດເຈນວ່າ ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ລາວຫວຽດນາມ, ຫວຽດນາມລາວ, ໝັ້ນຍືນຍົງຕະຫຼອດການ ເພິ່ນວ່າ. ຖືວ່າເປັນໜຶ່ງສັນຍະລັກທີ່ດີງາມ ມິດຕະພາບລາວຫວຽດນາມເນາະ, ຖືວ່າຮູບປັ້ນຜູ້ນຳສາມທ່ານກໍຖືວ່າອົງອາດກ້າຫານ ຢືນສະຫງ່າລາສີ. ສຳລັບທາງດ້ານຂ້າງນີ້ ເພິ່ນກໍມີການແກະສະຫຼັກເນາະ, ຖືວ່າເປັນແກະສະຫຼັກເລື່ອງລາວກ່ຽວກັບວັດທະນະທຳ, ຮີດຄອງປະເພນີ ແລະ ສາຍພົວພັນອັນດີງາມເນາະ, ຖືວ່າມີຄວາມສວຍງາມ, ມີຄວາມເປັນສິລະປະເອກະລັກເນາະ ຂອງການແກະສະຫຼັກ. ໂຕນີ້ກໍເປັນພາບກ່ຽວກັບການພາຍເຮືອເກັບດອກບົວເນາະ, ກໍຢູ່ທີ່ຫວຽດນາມ. ສຳລັບດ້ານເທິງນັ້ນກໍເປັນການຫຼິ້ນດົນຕີຂອງບັນດາເຜົ່າຕ່າງໆ. ສ່ວນໂຕນີ້ກໍເປັນສາວຫວຽດນາມເນາະ ໃສ່ກຣຸບເພິ່ນວ່າ ເປັນກ່ຽວກັບສະຖາບັນການສຶກສາ, ຄອບຄົວ ແລະ ວັດທະນະທຳສັງຄົມ. ຖືວ່າລວດລາວດັ່ງກ່າວກໍຖ່າຍທອດເຖິງເລື່ອງລາວວັດທະນະທຳ ແລະ ປະຫວັດສາດອັນດີງາມ, ວິຖີຊີວິດຂອງຜູ້ຄົນສອງປະເທດເນາະ. ສຳລັບເບື້ອງນີ້ແມ່ນເປັນກ່ຽວກັບປະເທດລາວເນາະ, ຊຶ່ງດ້ານເທິງສູງສຸດກໍແມ່ນພະທາດຫຼວງວຽງຈັນ, ຫຼຸດລົງມາກໍເປັນພາບວິຖີຊີວິດວັດທະນະທຳຂອງຊາວພຸດເນາະ ແລະ ໂຕນີ້ກໍແມ່ນທົ່ງໄຫຫີນເນາະ ມໍລະດົກໂລກ, ມໍລະດົກລາວ, ມໍລະດົກໂລກ. ໂຕນີ້ກໍຫຼວງພະບາງເນາະ, ກໍຖືວ່າມີພໍ່ແມ່ປະຊາຊົນ ແລະ ຮີດຄອງປະເພນີອັນດີງາມ, ວິຖີຊີວິດຂອງຜູ້ຄົນ. ໂຕນີ້ກໍມາໂຊນທາງໃຕ້ເນາະ, ກໍຈະເປັນການແກະສະຫຼັກຜາສາດຫີນວັດພູ ແລະ ກໍພໍ່ແມ່ປະຊາຊົນບັນດາເຜົ່າ, ນັກຮຽນນັກສຶກສາ, ປັນຍາຊົນຕ່າງໆ ຖ່າຍທອດເຖິງເລື່ອງລາວວິຖີຊີວິດຂອງລາວຢ່າງແທ້ຈິງເນາະ, ເຊິ່ງເພິ່ນກໍແກະສະຫຼັກຢູ່ໃນທັງສອງດ້ານ, ດ້ານນັ້ນກໍເປັນຂອງ ສສ ຫວຽດນາມ ແລະ ດ້ານນີ້ກໍເປັນຂອງ ສປປ ລາວ. ສວນສາທາລະນະແຫ່ງນີ້ຖືວ່າມີເນື້ອທີ່ກວ້າງຂວາງພໍສົມຄວນເນາະ, ກາຍເປັນບ່ອນພັກຜ່ອນ, ບ່ອນຫຼິ້ນອອກກຳລັງກາຍເນາະ ຂອງພໍ່ແມ່ປະຊາຊົນທີ່ຢູ່ແຖບນີ້ເນາະ. ຄືວ່າເຮົາກໍຈະເຫັນພໍ່ແມ່ປະຊາຊົນອອກມາຍ່າງກຳລັງກາຍ, ມາປັ່ນລົດຖີບເນາະ, ມາຫຼິ້ນກິລາປະເພດຕ່າງໆ. ແມ່ສຸດທີ່ຮັກແຫ່ງນີ້. ຄວາມຊີວາແຫ່ງນີ້ ເຫັນເປັນແສງ